ລູກ ນີ້ເດ້ເຮືອນພໍ່ເບິ່ງແມ່ນ. ປາດໂຕ ເຮືອນພໍ່ເພິ່ນ. ໂອ້ໂຫ ຝົນຕົກມາແລ້ວ ລົມມາແລ້ວ ຈະໄດ້ເບິ່ງ ເນາະ. ໄປເບິ່ງແມ່ ພໍຫຼິ້ນໄດ້ນີ້. ເດ້ ໂຊລາເຊວແມັບໆ ໜ້ອຍໆ ເດ້ຫັ້ນ. ນັ້ນລະ ພໍສ່ຳກັບໄຟສາຍນັ້ນແຫຼະ. ຝົນຕົກມານີ້ ເປັນຝົນຕົກ ຝົນລົມຢູ່ບໍ່ໄດ້ເດ້ ພໍ່ນີ້ກໍໄດ້. ໂດຍ ຄັນລົມແຮງໆ ສາດມານີ້ຢູ່ບໍ່ໄດ້ນີ້ ເປັນຮູຈົງປົງ ໄປລີ້ໝ່ອງອື່ນບໍ່? ເອີ ບໍ່ລີ້ຈະໄດ້ ຈະລົມທັບຫົວນີ້ຕາຍ. ຄືມີສອງມຸ້ງພໍ່? ເອີ ໝ່ອງນອນຄືມີສອງບ່ອນ. ນີ້ກໍມຸ້ງຂອງລູກຊາຍນອນສອງຄົນເດ້. ທາງນີ້ເດ້ຊັ້ນ? ນີ້ພໍ່ນອນນີ້. ເອີ ເປັນມຸ້ງກາງ. ເນາະ ເອົາລະ ເອົານົມເອົາລະ ເອີ ໃຫ້ນ້ອງນຳນີ້ ເບິ່ງ ອ້າຍຊິໃຫ້ນ້ອງ ເອົາລະ ນົມເອົາກັນ. ນົມລູກ. ເອີ ຂອບໃຈເດີວ່າ. ເດີ. ຊື້ໄດ້ຢູ່ບໍ່ຂະໜົມຊັ້ນນະ? ໄດ້. ຄິດຮອດແມ່ຢູ່ບໍ່ລະ? ຄິດຮອດບໍ່? ໂດຍ ແມ່ລູກ. ໂດຍ ເຫັນໜ້າແມ່ຢູ່ບໍ່? ເຄີຍເຫັນໜ້າແມ່ຢູ່ບໍ່? ບໍ່ເຫັນ ໄປກໍບໍ່ມາ ພໍ່ແມ່ຊອກ ມັນບໍ່ມາເລີຍ. ເຫັນໜ້າແມ່ຈັກເທື່ອແລ້ວ? ບັກຫຼ້າຢາກໄດ້ລົດຖີບບໍ່? ໂດຍ. ເອີ ໄດ້ລົດຖີບຄັນໜຶ່ງ ສອນນ້ອງໄປໂຮງຮຽນເນາະ. ອັນນີ້ເຮືອນພໍ່ເພິ່ນ. ເອີ ໄປ ພາໄປເບິ່ງເຮືອນແດ່ຊັ້ນ ໄດ້ໂອກາດມາແລ້ວ. ສຽງບັງຕາຈ້ອຍອອກມາເລີຍ. ໂອ້ ເຜົາ ໄດ້ນ້ຳກໍໄດ້ ເຜົາຖ່ານບໍ່ຫັ້ນເນາະ. ແມ່ນລະ. ພຸ້ນເພິ່ນເຜົາຖ່ານ ເຜົາຖ່ານ. ໂອ້ຍ ຈະແມ່ນວ່າຂະຫຍັນ. ສາຍໂສດເພິ່ນ. ລູກເຕົ້າກໍບໍ່ມີເດ້. ລູກເຕົ້າກໍບໍ່ມີ. ເສຍຫາເງິນພຸ້ນ ໄປເຊົາຢູ່ວຽງຈັນລ້ຽງໄກ່. ໂອ້ ເສຍກໍໄດ້. ລູກບໍ່? ເອີ ລູກ ນີ້ເດ້ເຮືອນພໍ່ເບິ່ງແມ່ນ. ປາດໂຕ ເຮືອນພໍ່ເພິ່ນ. ໂອ້ໂຫ ຝົນຕົກມາແລ້ວ ລົມມາແລ້ວ ຈະໄດ້ເບິ່ງ ເນາະ. ໄປເບິ່ງແມ່ ພໍຫຼິ້ນໄດ້ນີ້ ເບິ່ງຕູ້ນີ້ຍັງໄຄໄດ້ເນາະ. ເອົາ ຫັນໜ້າມາພີ້ເບິ່ງພໍ່. ປົດໝອກປົດບວມ ປາ ພໍ່ເຖົ້າເຕີບແລ້ວ. ດຽວແນມກ້ອງເຮົານີ້ເດີ ໜຶ່ງ ສອງ ໂອ້ຍ ຢູ່ຈັກປີແລ້ວພໍ່ ເຮືອນຫຼັງນີ້? ໂອ້ ຫຼາຍປີເຕີບເດ້. ໂອ້ ເຂົ້າກິນກໍບໍ່ມີ ຮັບຈ້າງເຮັດທານໄດ້ພໍ່ກໍໄດ້. ໂອ້ ເຂົ້າກິນກໍບໍ່ມີ ເຖົ້າແລ້ວພໍ່ກໍ 67 67 ປີແລ້ວ. 67 ແລ້ວເຈົ້າ. ໂດຍ ໂດຍ ໂດຍ. ໄດ້ນ້ຳກອກພໍ່ກໍເພລະຫັກແລ້ວ. ແຕ່ກ່ອນເຄີຍມີ. ເອີ ເຄີຍມີນ້ຳກອກຢູ່ໝ່ອງນີ້ ເພແລ້ວ ຫັກແລ້ວ. ໂອ້ ຫັ້ນເດ້ເນາະ. ມີນ້ຳໃຊ້ ໃຊ້ນຳເຂົາ. ຂໍໃຊ້ນຳເຂົາ. ເຮັດບໍ່ໃຫ້ສະເໝີຢາວະ. ເຂົາກໍເວົ້າໃຫ້ແລ້ວເນາະ ຂໍໃຊ້ນຳເພິ່ນ. ແປງນີ້ ຄັນໃຫ້ເຂົາແປງນີ້ໄດ້ບໍ່ນີ້? ໄດ້. ໂອ້ ສູບເອົາເດ້. ເອົາແບບສູບ. ເຈົ້າ. ອໍ ນັ້ນກໍຍາກຢູ່. ຊ່າງບ້ານເຮົານີ້ມີບໍ່? ພໍພາໄປວັດໄກບໍ່ໄກເດີ. ຢູ່ວັດນີ້? ແມ່ນລະ ໄກ ໄກວ່ານະ. ອໍ ໄກວ່າໄປໂຮງຮຽນພຸ້ນເດ້. ເພິ່ນເປັນຊ່າງເລີຍ. ແລ້ວມີຊ່າງລວມເດ້. ໂອ້ ໂອ້ ອັນນັ້ນຊ່າງບາດານລວມເນາະ ບາດານລວມນະມີ. ເຈົ້າບໍ່ຊູໃຊ້ແລ້ວ ເຈົ້າມີຄູ່ເຮືອນໄດ້ນະ ເນາະ. ຄູ່ມື້ນີ້ເຂົາມີເບິດສູ່ຫຼັງແລ້ວ ເຂົາບໍ່ຄ່ອຍໃຊ້ໄດ້ ໄດ້ລວມ. ເຂົາໃຫ້ທຸກພໍ່ກໍໄດ້ ທຸກກໍມີນະ. ແມ່ນລະລູກເອີຍ. ທຸກພັດເຖົ້າເນາະ. ໂອ້ຍ ລູກເມຍກໍບໍ່ມີ. ເອີ ຊູເຫຼືອໃຫ້. ໂອ້ ພໍ່ຍາມມື້ຢູ່ທຸກນຳລະ. ເດີ ເດີ ຝົນຕົກມາແລ້ວກໍຊິລົມມາເລີຍ ຈັ່ງນີ້ນະ ເນາະ. ເຈົ້າ ແມ່ນແຫຼະ. ຈັ່ງວ່າ ໂອ້ ແມ່ກໍຊື້ເອົາ ແລ້ວຂາຍຖ່ານກໍຊື້ເອົາ ຈັ່ງຊີ້. ໂອ້ ເບິ່ງແມ່ນນະ. ເອົາສັງກະສີເນາະ. ມັນເວົ້າເລ່ນໆ ໃນພອນທຸກເລື່ອງ ມັນເວົ້າເລ່ນໆ ຄົນບ້ານອື່ນທຸກກໍແຍກໄຂກັນທຸກເນາະ. ແນ່ນອນທຸກອີ່ຫຼີເດ້. ໂດຍ ໂດຍ ໂດຍ. ນອນຄືນນ້ຳຕາຈົນຕົກຈົນໄຫ້ເລີຍພໍ່ກໍໄດ້. ຍ້ອນທຸກຍ້ອນຍາກນີ້ເນາະ. ແມ່ນແຫຼະ ເຂົ້າກິນກໍ ເຂົ້າກິນກໍຊິບໍ່ມີ. ເອີ ມັນເປັນທານແລ້ວພໍ່ກໍ. ເອີ ເບິ່ງ ພາມາເບິ່ງເຮືອນນີ້ຊັ້ນເນາະ. ໃຫ້ພີ່ນ້ອງມາຮັບຊົມນຳກັນ ຢູ່ໃກ້ໆກັບແມ່ເຖົ້າເພິ່ນນີ້ແຫຼະ. ແມ່ເຖົ້າເພິ່ນນະຢາກໄດ້ບາດານ ແຕ່ພໍ່ເພິ່ນນີ້ກໍຕ້ອງການຄວາມຊ່ວຍເຫຼືອບາດນີ້. ເອີ ເພາະວ່າເພິ່ນກໍ ປາດໂທ້ ພາແອ້ມ ພໍ່ແມ່ພີ່ນ້ອງ. ອັນນີ້ ຕອງກຸ້ງ ໃຊ່ ແມ່ຕອງກຸ້ງເຈົ້າ ທາງໜ້າເນາະ. ເບິ່ງໃຫ້ເຊເລີຍ ພໍ່ແມ່ພີ່ນ້ອງ. ທຸກອີ່ຫຼີເດ້. ໂອ້ຍ ທຸກຄົນຍັງໄຄເດ້. ໂອ້ຍ ເຊເລີຍໄດ໋ນີ້. ປາ ທຸກຄົນຍັງມີເລື່ອງ ທຸກຄົນຍັງມີກັບລາວ ເນາະ. ພໍ່ນີ້ເໜືອກວ່າໝູ່ ໃນບ້ານນີ້ເນາະ. ໂອ້ ບໍ່ໜຶ່ງແຫຼະພໍ່. ລູກເມຍໄປໃສເບິດຊັ້ນ? ເມືອກໍຈັກໄປໃສລະ. ເຂົາປະບໍ່ ຫຼືຈັ່ງໃດ? ປະ ທາງໃດໄປຂອງມັນ. ເອີ ໄປໃຜໄປມັນນີ້. ມີລູກບໍ່? ມີ. ຈັກຄົນພໍ່? ລວມກັນກໍສາມຄົນ. ເອີ ເຂົາກໍບໍ່ຢູ່ນຳ. ຢູ່ຢູ່. ໂອ້ ເຂົາໄປຫາເງິນ. ແມ່ນລະ ຫາເງິນກໍຈັກ 7-8 ເດືອນ ຢູ່ຜູ້ດຽວພໍ່ນີ້ລະ. ເອີ ໄປຫາຢູ່ໃສ ໃນລາວເຮົານີ້ບໍ່? ລາວເຮົານີ້ລະ. ໃຫຍ່ໝົດເລີຍເນາະ. ແມ່ນ. ເຂົາສ້າງຄອບສ້າງຄົວໝົດແລ້ວບໍ່? ລູກນະ? ແມ່ນ. ບໍ່ ຍັງນ້ອຍຢູ່ນະ. ນັ້ນ. ອັນນີ້ລູກສອງຄົນນີ້ເງິນ ເດຍກັບລູກກົກ ອາຍຸ 12 ປີ ຫາເງິນຢູ່ເມືອງລາວນີ້. ໂອ້ 12 ປີ. ເອີ 12 ປີ. ໂອ້ ມັນລ້ຽງໄກ່ຢູ່ ຟາມໄກ່ຢູ່ ໄປຢູ່ແຕ່ບ້ານໂນນໄຊນະ. ໂອ້ ລ້ຽງໄກ່ຢູ່. ໂດຍ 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 ແລ້ວນຳລູກ ລູກຊິມາ ເພິ່ນກໍບໍ່ໄດ້ມາ ພໍໄດ້ໃຊ້ມາເກຍ ມາເທື່ອ. ພໍ່ກໍຮັບຈ້າງອະໄລ ບໍ່ເກີດພໍ່ມັນຢູ່ຫຼາຍ. ໂດຍ ໂດຍ. ໝົດມາ ພໍ່ຄົນດຽວນະ ມື້ໜຶ່ງລະ. ພໍ່ຊື່ຫຍັງພໍ່? ຊື່ຄຳແຍງ. ຄຳແຍງ. ເອົາ 60 67 68 ອາຍຸເພິ່ນປະມານນີ້. ແມ່ນໆ 60 67 68 ປີແລ້ວ. ເນາະ. ໄມ້ນະ ມາເຮັດຫຍັງພໍ່ນະ? ໄມ້ເສັ້ນ ໄມ້ປີກນະ ມາເຮັດ ມາໃສ່ນີ້ບໍ່? ເອີ. ພໍ່ຜູ້ອື່ນທຸກຄົນຢາກໃຫ້ເດ້ ເນາະ. ພໍ່ນີ້ມື້ໜຶ່ງຈະບໍ່ເຮັດ ພໍ່ບໍ່ໄດ້. ເສົາອັນນີ້ຈົນອຽງ. ເອີ ເຊວໝົດເລີຍ. ເຊວໝົດເລີຍ. ຕົກມາແລ້ວ ລົມຈະມາແລ້ວກໍບໍ່ ມັນຝັງບໍ່ໄດ້ບໍ່ພໍ່ແຖວນີ້? ມັນຫີນຫຼາຍພຸ້ນນະ. ມັນຫີນ ຫີນດ້ານແມ່ນລະ. ຫີນດ້ານ ພໍ່ແມ່ເນາະ ຫີນດ້ານນີ້ເດ້ ປ້າດ ຕິໂທ້ ຈັກຊິຝັງຈັ່ງໃດເນາະ. ແຕ່ນັ້ນລະ. ຄັນຝັງກໍຕ້ອງເຈາະຄັກໆບໍ່? ແມ່ນລະ ແມ່ນລະ. ເຈາະຫີນມັນກໍ ຫ້ວຍ ບໍ່ຄືເຈາະໄມ້ເຈາະດິນເດ້ເນາະ. ແມ່ນລະ. ອ້າ ທາງໃນຢູ່ພີ່ນ້ອງ. ເຈົ້າ ເອີ ພາຂຶ້ນໄປເບິ່ງໃນໄປຊັ້ນເນາະ. ເອີ ພໍ່ມັນທຳມະດາເດ້ ຂອງຫຼິ້ນໆຢູ່ເວີຍ. ໂອ້ຍ ອີ່ຫຼີແຫຼະ ບໍ່ແມ່ນ ທຸກຊ້ຳເຖົ້າເລີຍເນາະ ພໍ່ນີ້ກໍໄດ້ ທຸກແບບບໍ່ມີລູກ ບໍ່ມີເມຍດູແລ ຍາກເນາະພໍ່ເນາະ. ຂໍອະນຸຍາດຂຶ້ນເຮືອນເດີ ພຸ້ນໄປເປັນເນາະ ໄຟກໍບໍ່ມີ. ບໍ່ມີໄຟລະ. ໂຊລາເຊວກໍບໍ່ມີ. ບໍ່ ມີ ໃສ່ຄົນຫຼາຍເລີຍ. ເອີ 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 ທາງເຂົ້າປະຕູເຮືອນເພິ່ນກະ ອີ່ພໍ່ເອີຍ ເພິ່ນ ມັນເລ່ນ ມັນທຸກຫຼິ້ນໆນະ ທຸກກໍຍັງໄຄນະ ມີທຸກ ທຸກຫຼອດ ນີ້ ໂອ້ ໄຄແຕ່ວ່າມີສັງກະສີງາມເນາະ ສັງກະສີຍັງໃໝ່. ອັນນີ້ຊື້ເອົາ ໂອ້ ຂາຍຖ່ານນີ້ແຫຼະ ຂາຍຖ່ານຊື້ໃສ່. ເອີ ນີ້ສັງກະສີ ເດ້ ໂຊລາເຊວແມັບໆ ໜ້ອຍໆ ເດ້ຫັ້ນ. ນັ້ນລະ. ພໍສ່ຳກັບໄຟສາຍນີ້ແຫຼະ. ຝົນຕົກມານີ້ ເປັນຝົນຕົກພັດລົມຢູ່ບໍ່ໄດ້ເດ້ ພໍ່ນີ້ກໍໄດ້. ໂດຍ ຄັນລົມແຮງໆ ສາດມານີ້ຢູ່ບໍ່ໄດ້ນີ້ ເປັນຮູຈົງປົງ ໄປລີ້ໝ່ອງອື່ນບໍ່? ເອີ ບໍ່ລີ້ຈະໄດ້ ຈະລົມທັບຫົວຕາຍ. ຄືມີສອງມຸ້ງພໍ່? ເອີ ໝ່ອງນອນຄືມີສອງບ່ອນ? ນີ້ກໍມຸ້ງຂອງລູກຊາຍນອນສອງຄົນເດ້. ທາງນີ້ເດ້ຊັ້ນ? ນີ້ພໍ່ນອນນີ້. ເອີ ເປັນມຸ້ງກາງ. ໂອ້ ລູກຊາຍຍັງມານອນນຳເຈົ້າຢູ່? ສອງຄົນ ບ່ອນໜຶ່ງກໍໄດ້ 8 ປີ ບ່ອນໜຶ່ງກໍໄດ້ 4 ປີ. ໂອ້ ຂ້ອຍຢາກເຫັນລູກເຈົ້າເດ້. ໄດ້ລູກຢູ່ພຸ້ນເດ້. ຢາກເຫັນເດ້ ກໍມັນ ທຸກລູກມີງົວຈະກິນກໍມີພໍ ເພື່ອພໍ່ແມ່ພີ່ນ້ອງເພິ່ນເຫັນ. ບັກຕາ ບັກເຕີນ ບັກຕາ ມາຫາພໍ່ແດ່ຫຳ. ບັກຕາ ບຸນນາມານີ້ໄວ້. ເອີ ໄປພີ່ນ້ອງ. ໂດຍ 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 ອັນນີ້ບໍ່ລູກຫຼ້າ? ຜູ້ໜຶ່ງ ເຊບ ເຊບບຸນນາເດ້. ເອີ ມາບຸນນາ ມາຫ້ອງນ້ອງໄວ້. ນີ້ບໍ່? ເອີ ນີ້ ນີ້ 18 ປີ ບັກນີ້. ເອີ ປີ 12 ປີ. ລູກຫຼ້າ ລູກກົກບໍ່ນີ້? ບໍ່ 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 ກົກວຽງຄົນ. ໂອ້ ສາມຄົນເນາະ. ແມ່ນແລ້ວ. ສະບາຍດີຫຳ ສະບາຍດີ. ໂດຍ ເກັ່ງແຕ່ຢູ່ນຳພໍ່. ຍາກຫຼາຍ. ມາພີ້ຫຼ້າ ມາພີ້. ຄົນລະເຂົາຄົນລະມາດ້ວຍ. ອັນນີ້ສອງຄົນນີ້ບໍ່? ບໍ່ ບໍ່ແມ່ນ. ບໍ່ແມ່ນບໍ່ນີ້? ເອົາ ຢູ່ບ້ານນີ້ແຫຼະ. ໃສ ຜູ້ນັ້ນບໍ່? ເຊຍບູນາ ປະນຳນ້ອງມາໄວ້. ເອີ ຮະ? ນ້ອງອັນນີ້. ລູກເພິ່ນກໍລູກນ້ອຍພ້ອມ. ຮະ? ລູກນ້ອຍແລ້ວນີ້ເນາະ ໄດ້ລູກນ້ອຍຕອນເຖົ້າ. 8 ປີແລ້ວ ປານນີ້ 4 ປີ ບັກນ້ອຍຫຼານນະ ບັກໜຶ່ງ 12 ປີ ບັກກຽມຫາເງິນ. ໂດຍ ໂດຍ ໂດຍ. ບັດແມ່ເດຊັ້ນ ແມ່ກໍໄດ້ ປີ ແມ່ ຮະ? ແມ່ 27 ປີ. 27 ປີ. ແມ່ນແລ້ວ. ປາດໂທ້ ພໍ່ລອງຢືນໃກ້ໆກັບລູກດູ ແນມກ້ອງອ້າຍເດີ ໜຶ່ງ ສອງ ໂອ້ຍ ອີ່ພໍ່ເອີຍ ຕາດີຕົນແທ້ ແນມກ້ອງລະ ບັກຫຼ້າຊື່ຫຍັງຫຳ? ຊື່ຫຍັງ? ລູກ ເທົາຕາ. ເທົາຕາ. ໄດ້ເຂົ້າໂຮງຮຽນຢູ່ບໍ່? ເຂົ້າ. ເຂົ້າ. ຄືເກັ່ງແທ້. ປໍໃດແລ້ວລະ? ປໍ 1. ປໍ 1. ດີ ດີ ດີ. ບັກຫຼ້າຍ່າງໄປບໍ່? ຍ່າງ. ໃກ້ໆ ບ້ານເຮົານີ້. ບໍ່ໄກ. ຍ່າງໄປນີ້. ເອີຍນະ ເພາະວ່າເຮົາມາຕອນນັ້ນຫັ້ນ ບໍ່ເຫັນເຈົ້າຢູ່. ບໍ່ ຂໍໄປຮັບຈ້າງເຂົາ. ໂອ້ ໄປຮັບຈ້າງ ບໍ່ໄດ້ກິນ ຂ້ອຍກໍຫາເຊົ້າກິນຄ່ຳ. ໂດຍ ໂດຍ ໂດຍ. ລ້ຽງລູກໃຫຍ່ແລ້ວກໍເຊົາ ບໍ່ໄດ້ກິນໃຫ້. ໄປພີ່ນ້ອງ. ໂອ້ຍ ຄວາມທຸກທໍລະມານນະ. ຕອນນ້ອງຊິຊ່ອຍເພິ່ນໃຫ້ພີ່ນ້ອງ. ອັນນີ້ກໍເງິນພໍ່ເງິນແມ່ຈາກປະເທດໄທ ເພິ່ນໃຫ້ຄ່ານ້ຳໝອກນ້ຳມັນ ແຕ່ບ່າວນົງກໍເຫັນແລ້ວດີຕົນ. ອ້າວ ຊ່ອຍພໍ່ຊ່ຳນີ້ເດີ. ກໍຊິໄດ້ ຄັນຂາຍຖ່ານກໍຊິໄດ້ຫຼາຍຈັກສອບ 50 ພັນນີ້ກໍຊິປະມານສອງສາມສອບເນາະ. ໂດຍ. ບັກຫຼ້າເຂົ້າໂຮງຮຽນເດີ. ໂດຍເດີ. ດີແລ້ວເຂົ້າໂຮງຮຽນ. ເປັນພໍ່ແລ້ວ ມື້ແລງກໍນອນນຳພໍ່ແລ້ວ ນອນນຳພໍ່ເດີ. ຢ່າປະພໍ່ເດີ. ແມ່ພາເງິນໄປເລີຍໜ້າເລີຍຫຼັງນັ້ນກໍໄດ້ ບໍ່ຈະກ່າວຕາວເລີຍ. ບໍ່ມີລົດຖີບ. ບໍ່ມີລົດຖີບ. ຢາກໄດ້ລົດຖີບ ກໍຈັກໄດ້ແຫຼະເນາະ. ພໍໄປໂຮງຮຽນ. ດີແລ້ວ ຕັ້ງໃຈຮຽນເດີ. ຢ່າຂາດໂຮງຮຽນ. ນັ່ງ ນັ່ງໄດ້ລະ ນັ່ງລູກ. ເນາະ ຕາດີຕົນ ດີຢ່າງໜຶ່ງ ແຕ່ບັກຫຼ້າມັນບໍ່ປະຮຽນ. ຢູ່ ປ.3 ຢູ່ ປ.3. ຮຽນເດີ ບໍ່ໄດ້ ຕັ້ງໃຈຮຽນໃຫ້ອ່ານອອກຂຽນໄດ້. ໃຫຍ່ ພໍໄດ້ກິນແຮງກໍບໍ່ຊິຕາຍກ່ອນລູກບໍ່ຈັກລະ ເນາະ. ກິນແຮງບໍ່ແຮງບໍ່ຈັກ. ເຮົາ ໄປແລ້ວລູກຕົວເອງລະ. ເຮົາເຫັນເຈົ້າ ເຮົາດີຕົນເດ້. ວ່າ ດີຕົນຈັ່ງໃດ ຢ້ານບໍ່ໄດ້ກິນແຮງລູກ. ບໍ່ໄດ້ກິນເທື່ອເດ້ ເນາະ. ລູກກໍໄດ້ 7-8 ປີ ຕົວເອງ 60 ກວ່າປີແລ້ວ. ລ້ຽງໄປຊີ້ແຫຼະ ມອງນີ້ ຕາມອາຍຸ. ເຈົ້າ 60 ກວ່າ ລູກຫາກະ 8 ປີນະ. ບັດຜູ້ອ້າຍ 12 ປີ. ຢ່າ ມັນກໍໂທດລ້ຽງເອົາບຸນ ເນາະ ລ້ຽງເອົາບຸນ. ມັນເກີດນຳໂຕລູກໂຕ ຈະໄປຖິ້ມໃຫ້ຜູ້ໃດ ເນາະ. ຈຳເປັນໄດ້ເດ້. ໂດຍ. ລາວກໍໃຫຍ່ມາກ ໃຫຍ່ໄຂ ທັນກິນແຮງເຂົາ ຕາມແຕ່ບຸນແຕ່ບາບ. ໂດຍ. ອັນໄປ 90 ປີ ພໍໄດ້ກິນແຮງຢູ່ 60 ກວ່າປີແລ້ວເນາະ. ໂດຍ. ຮອດ 90 ໂອ້ ຍັງຫຼິ້ນຂີ້ຫຼິ້ນຍ່ຽວຕົວເອງລະ. ເນາະ. ກິນຫຍັງລະ ພໍ່ກໍໄດ້ຕາຍລະ. 80 70 ນີ້ກໍເລີ່ມໄດ້ ພໍໄດ້ ເລີ່ມ ເປັນໃຫ້ພໍຊ່ຳນີ້. ພໍແລ້ວ ລູກກໍເຮັດຈະໄດ້ຈຳເປັນ ຢູ່ນຳພໍ່ເດີຫຼ້າເດີ ຢ່າປະພໍ່ເດີ. ລູກ ມັນໜາຢູ່ ອາບນ້ຳແລງເດີ. ແຕ່ລະເທື່ອນະຢູ່ໃສຊະ ລູກນີ້ ຢູ່ນຳພໍ່ຕະຫຼອດບໍ່? ພໍ່ຕະຫຼອດນີ້ແຫຼະ. ພໍ່ກໍຫາຢູ່ຫາກິນໃຫ້ລູກ ຢູ່ຮັບໃຊ້ລູກນີ້ແຫຼະ. ບ້ານເມືອງ ພີ່ນ້ອງນີ້ມີບໍ່ໃນນີ້ ໃນບ້ານ? ມີພີ່ນ້ອງນີ້ແຫຼະ. ອໍ ກໍບໍ່ປານໃດ ກໍບໍ່ຊ່ວຍເຫຼືອ ທຸກຕົວແຮງເຂົາເຈົ້າມັນຊ້ຳເຕີມໝົດລະ. ເຮົາທຸກເຂົາກໍບໍ່ຢາກປານໃດເນາະ. ໂອ້ຍ ໄປຂວາງເຮືອນເຂົາກໍຢ່າໄປຂອບກະເບື້ອງເຂົາ. ເປັນທຸກລະ ກັນມີຍັງໄຄ. ເຮົາມີແຕ່ຄົນໄປຢຽບຢາມຕື່ມໝົດລະ ເນາະ. ສ່ວນຫຼາຍກໍຈັ່ງຊັ້ນແຫຼະ. ແມ່ນແຫຼະ ເຮົາທຸກເຂົາກໍ ໃສ່ຫຼາຍໄປຊິເຈົ້າຢູ່ຫັ້ນລະ ມີແຕ່ກໍຍັງຄື ເດຕົນບັກຫຳນີ້ເດ້ເນາະ ວ່າໃຫ້ມັນໃຫຍ່ມັນຍັງໄຄ. ໃຫ້ທ່ານໄດ້ກິນແຮງລູກ. ບັກຫຼ້າເຫັນໜ້າແມ່ຢູ່ບໍ່? ເຫັນຢູ່ບໍ່? ເຫັນ. ໂອ້ ແມ່ກໍມາຫາຢູ່ບໍ່? ບໍ່ໄດ້ໄປ ບໍ່ໄດ້ມາເລີຍ ໄປຫາເງິນແລ້ວເລີຍ. ໄປແຕ່ດົນແລ້ວບໍ່ແມ່ນະ? ໄປແຕ່ເດືອນ 10. ຕັ້ງແຕ່ເດືອນ 10. ແມ່ນລະ ນີ້ກໍເດືອນ 4 ເດືອນ 5 ເດືອນ 10 7 ເດືອນແລ້ວເນາະ. ກໍໄປ ກ່ຽວເຂົ້າແລ້ວກໍໄປເລີຍບໍ່? ແມ່ນລະ ກໍຝາກເງິນເທື່ອໜຶ່ງເດ້ບໍ່ ໄປໄດ້ແລ້ວກໍ ເອົາ ແລ້ວເລີຍ ຕົວຊົ່ວໂມງນີ້ ຝາກເທື່ອດຽວແລ້ວເລີຍ. ແລ້ວ. ແມ່ໄປເຮັດວຽກຢູ່ໃສລະ? ຢູ່ຢ່າງ ບໍ່ ຢູ່ບ້ານນີ້ເດ້ ຢູ່ບ້ານມົວນີ້ເດ້. ຢູ່ແຖວໃດກໍ? ໜອງບົວ ບົວຫຼວງນີ້ນະ. ໜອງບົວຫຼວງ. ແມ່ນແຫຼະ. ມີຫຍັງເຮັດແຖວນັ້ນ ໜອງບົວຫຼວງ? ເຮັດຈັ່ງນັ້ນແຫຼະ ວຽກງານ ຮັບຈ້າງ ຕາມມັນຊິໄປ. ໜອງບົວຫຼວງນີ້ ຕາມເບິ່ງນີ້ ມັນບໍ່ມີຫຍັງໃຫ້ເຮັດນະ. ມັນແຕ່ບໍ່ ຮັບຈ້າງກົນມັນເຂົາເດ້. ກົນມັນ ກົນມັນກໍຊິກົນຕະຫຼອດບໍ່ ມັນ ວ່າແລ້ວມັນກໍບໍ່ຫຼາຍປານໃດເນາະ. ກົນມັນກໍຊິກົນແຕ່ຍາມ ພໍ່ກໍຢາກຕັບ ຢາກພາລູກລົງເຮືອນ ປະລີເຮືອນເຂົາບໍ່ແຫຼະ ພໍ່ກໍໄດ້. ໂອ້ ຝົນຕົກຄຶ້ມໆ ຢູ່ເປັນນະ ເນາະ. ໂອ້ ຢ້ານຄືກັນແຫຼະ. ມັນສ່ຽວ ຢູ່ເປັນ. ອີກນ້ອງ ນ້ອງນ້ອຍກວ່ານີ້ບໍ່ ນ້ອງເຈົ້າ? ເນາະ ນ້ອຍກວ່ານີ້. ໂອ້ ນ້ອງຈັກປີກໍພໍ? 4 ປີ. 4 ປີ ປາດໂທ້. ລ້ຽງລູກ ບຸນແຕ່ບາບລ້ຽງລູກ ຍາມມັນໃຫຍ່ແລ້ວ ຢາກກິນແຮງ ບໍ່ໄດ້ກິນແຮງກໍໂທດ ເນາະ. ແມ່ນແລ້ວລູກເອີຍ. ຍັງຊິບໍ່ໄດ້ຊິເບິ່ງໃຫ້ລູກເຕົ້າ. ຢູ່ບ້ານກະລາງນີ້ ເຈົ້າພໍ່ຮູ້ຈັກຄົນຢູ່ບໍ່? ບໍ່ ພໍ່ບໍ່ຮູ້ເລີຍ. ເຈົ້າພໍ່ນີ້ເປັນຄົນບ້ານນີ້ເລີຍບໍ່? ບໍ່ແລ້ວ ພໍ່ບ້ານເກີດເມືອງນອນ ພໍ່ຢູ່ວິລະບູລີນີ້ ບ້ານວິລະນີ້. ປາດໂທ້ ຢູ່ບໍ່ຄຳນີ້ເດ້. ໂອ້ ແຕ່ວ່າໄດ້ເມຍທາງນີ້. ແມ່ນແລ້ວ. ກໍເລີຍມາຢູ່ນຳເມຍ. ແມ່ນ. ເມຍນະເປັນພີ່ນ້ອງຜູ້ໃດເມຍ? ນີ້ເພື່ອນພີ່ນ້ອງ ເຮືອນອາຈານເພິ່ນນີ້ບໍ່? ເອີ. ລູກຫຼານອາຈານເພິ່ນນີ້. ແມ່ນແຫຼະ. ໂອ້ ລູກຫຼານອາຈານນີ້ແຫຼະ. ພໍດີລູກຫຼານອາຈານນີ້ ອາຈານນີ້ຂ້ອຍກໍພໍຮູ້ຄວາມມັນ. ອາຈານແອເດ້. ເພາະວ່າເພິ່ນເຄີຍ ເຮົາເພິ່ນມີແຫຼະ. ເອົາລູກສາວເພິ່ນນັ້ນແຫຼະ. ໂອ້ ລູກສາວຄົນກົກບໍ່ ຫຼືຄົນ? ເອົາຜູ້ທີສາມ. ຜູ້ທີສາມ. ນີ້ແຫຼະ ຜູ້ທີສີ່ເດ້ ຜູ້ທີສາມ ອັນນີ້ລູກກົກນີ້ເດ້. ລູກສາວກົກ. ເພາະວ່າຂ້ອຍອັນ ກະອາຈານນີ້ຂ້ອຍກະຮູ້ຈັກກັບພໍ່ເພິ່ນ ບໍ່ແມ່ນ ເພິ່ນນະຮູ້ຈັກກັບພໍ່ເຮົາຫັ້ນນະ ເພາະວ່າເພິ່ນເຄີຍສອນລຸ້ນດຽວກັນ. ແມ່ກໍເປັນຜູ້ສອນຄືກັນນະ. ແມ່ນ. ບັກຫຼາຕາດີຕົນເດ້. ເພິ່ນບໍ່ສົນດອກ ຄວາມທຸກຄວາມຍາກເດ້ ຢູ່ໄປລ້ຽງສາມຕາໄປ ໃຫ້ບຸນເຕັມບາດ. ອົດເອົາດາເດີ ຕັ້ງໃຈຮຽນເດີ ຕັ້ງໃຈຮຽນ. ແລ້ວວ່າເສຍ ຢາກເອົາແລ້ວ ແຕ່ບຸນແຕ່ບາບລູກເອີຍ ເຮັດຈັ່ງໃດ ຢາມັນລະ ວັດນັ້ນລະ. ຍາມນີ້ປິດຮຽນເນາະ ແມ່ນບໍ່? ແລ້ວກໍເຂົາປິດຮຽນແລ້ວກໍພັກແລງເດ້. ແຕ່ລະມື້ເຈົ້າເອົາຫຍັງໃຫ້ລູກກິນຊັ້ນ? ບາງເທື່ອກໍພາ ບາງເທື່ອກໍຂາຍຖ່ານມາ ກໍກົບຂຽດ ກໍຊື້ນຳເຂົາ. ໂອ້ ໄປການໄປເຫຍື່ອງກໍບໍ່ເຫັນຮຸ່ງ ພໍ່ກໍໄດ້. ແມ່ນແລ້ວ 60 ແລ້ວໄປຊິໄປການນີ້ ບໍ່ເຫັນຮຸ່ງນະ. ຊິໃຫ້ໄປຫາຄືໄວລຸ້ນບໍ່ໄດ້ແນ່ເນາະ. ບໍ່ໄດ້ແລ້ວ. ໄປກາງຄ່ຳກາງຄືນ ພັດຫຼົງຖີບຫຼົງແດນ ໂອ້ໂຫຍ ເປັນຫົດຂຽດຊ້ຳນະ. ກົ້ມ ມີແຕ່ກົ້ມເງີຍໜ້າຂຶ້ນມາ ພັດເອົາໄປຢູ່ໃສເລີຍ. ຖາມແຕ່ຊື້ນຳເຂົາແຫຼະ. ທຳມະດາ 10 ພັນ ພໍໄດ້ປ່ນແກ້ວພາລູກກິນ. ໂດຍ ແລ້ວໄປຢູ່ຕາມຊີວິດນີ້ແຫຼະ. ຫຼານເນາະ ຢ່າມັນໜາຢູ່ພຸ້ນ. ໃຫ້ຫຼ້າຕັ້ງໃຈແລະ ອົດຢູ່ນຳພໍ່ເດີຫຼ້າເດີ ຢ່າປະພໍ່ເດີ. ຈັ່ງໃດກໍພໍ່ເຮົານີ້ແຫຼະ ຊິທຸກຊິຍາກກໍພໍ່ເຮົາເດີ. ໂດຍ. ເຮົາດີຕົນຢູ່ເດ້. ບໍ່ແມ່ນດີຕົນ ດີຕົນມັນຍັງນ້ອຍຫັ້ນນະ. ແມ່ນລະ. ມາພໍ້ກັບຊີວິດຂອງພໍ່ອີກ ໂອ້ ກໍຄືວ່າແຫຼະເນາະ ມັນເລືອກເກີດບໍ່ໄດ້ເນາະພໍ່ເນາະ ເຮົາກໍ ເລືອກ ດວງວາສະໜາ. ພໍ່ກໍຄືວ່າແຫຼະ ພໍ່ກໍສູ້ເບິດຊ່ຳນີ້ ຊ່ຳຊິສູ້ແລ້ວເນາະ ພໍ່ກໍເນາະ. ໝົດແລ້ວ ໝົດແຮງສູ້ເລີຍເດ້. ເບິດແຮງສູ້ເລີຍ. ໝົດອີຫຼັງເລີຍ. ເບິດອີຫຼັງເລີຍ. 30 ປາຍກໍຄື. ແມ່ນ. ໜຶ່ງ 30 40 50 ໄປຈະຢູ່ເດ້. ຈັກຊິຢູ່ອີກຈັກປີເນາະ. ໂອ້ ເວົ້າແລ້ວກໍ ໂອ້ ປີໜ້າປີຮືຊິບໍ່ຈັກລະ. ປີໜ້າປີຮືກໍຈັກບໍ່ເບິດແຮງກວ່ານີ້ອີກບໍ່ຈັກ. ໂອ້ ບັດນີ້ 60 70 ແລ້ວຫວາ. ຊິໃສ່ກໍບໍ່ມີພໍກໍໄດ້. ແລ້ວກໍຈະມາແປງກໍບໍ່ໝົດພໍນັ້ນ 2-3 ພັນບາດດອກ. ແປງນ້ຳນີ້ບໍ່? ແມ່ນແລ້ວ. ໂອ້ ມື້ໜ້າມື້ໃນກໍບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນມາ ມືສາທຸນຳລູກເອີຍ. ໃຫ້ເພິ່ນແປງບາດານໃຫ້. ບໍ່ໄດ້ແມ່ນຫຼິ້ນໆ ຜູ້ອື່ນທຸກກໍຍາກໃຫ້ເດ້. ລະເບີໜຶ່ງລະພໍນີ້. ອັນນີ້ຄ້າຍໆ ອັນນີ້ພໍ່ເພິ່ນທຸກ ທຸກແລ້ວພັດຍັງເຖົ້າຕື່ມ ກໍເລີຍມັນ ລ້ຽງລູກ ບໍ່ມີໝ່ອງສູ້ເນາະ. ໝົດສູ້ ໝົດຫຍັງເລີຍ. ລ້ຽງລູກນຳອີກບັດນີ້. ພໍ່ໄດ້ເມຍຕອນອາຍຸຈັກປີ? ພໍ່ວະ? ໂດຍ. 50 ປາຍ. ໂອ້ ຕອນ 50 ນັ້ນແຫຼະ. ໂອ້ ໄດ້ 10 ປີແລ້ວຊັ້ນເນາະ. ແມ່ນ. ຢູ່ນຳກັນ. ໂອ້ຍ ຕາດີຕົນເດ້. ໃຫ້ກັນລູກເຕົ້າຊ່ວຍ ໂອ້ ຍັງບໍ່ສຸນຳ ພໍ່ກໍໄດ້. ເອົາ ຈັ່ງໃດກໍ ໄຂ ພໍ່ນີ້ເປັນລະເບີໜຶ່ງເນາະ ຄວາມທຸກ ເຫັນອົກເຫັນໃຈກັນເດີ ພໍ່ແມ່ພີ່ນ້ອງ. ມື້ນີ້ກໍຖືວ່າບ່າວນົງກັບ ວ່າມາຫາແມ່ເພິ່ນນັ້ນແຫຼະ ແລ້ວບັດນີ້ພໍ່ເພິ່ນຄິດວ່າໄວລຸ້ນ ໃຫ້ພີ່ນ້ອງເຫັນເພິ່ນປິດໜ້າປິດຕາ ເຮັດຖ່ານເມື່ອກີ້ນີ້ ຖ່ານມັນແດດຮ້ອນ ເພິ່ນ ສາສະໜາເດ້ ເພິ່ນກັບກັນຄັກແນ່ເດ້ ລະວັງເດີພໍ່ ອັນ ຜູ້ເປັນລົມກໍມີເດ້ ແມ່ນແຫຼະ ສະຫຼົບຄາເຕົາຖ່ານກໍມີເດ້ ເຕົາທຸບລົງກໍມີເດ້ນະ ມັນລຸຫຼາຍຄົນຕາຍເດ້ ຫຼາຍເດ້ ເປັນຫ່ວງເຈົ້າຢູ່ໄດ໋ນີ້ ໂອ້ຍ ເພິ່ນທຸກຍາມບໍ່ປານພໍ່ ບໍ່ມາຊິລົດມາແຕ່ເຮືອນ ແຕ່ລະບ້ານແຕ່ລະເຮືອນ ບໍ່ຄືພໍ່ເນາະ ແມ່ນ ມັນທຳມະດາເດ້ ທຸກໆອີ່ຫຼີເດ້ພໍ່ ໂອ້ຍ ທຸກເປັນຫຍັງເດ້ ໂດຍ ໄຄເດ້ ອັນນີ້ທຸກຂະໜາດເລີຍ ບໍ່ມີໝ່ອງສຸກເລີຍ ໝົດແຫຼະ ໂດຍ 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 ເລື່ອງພໍ່ເດ້ ເຂົ້າໃຈ ເຂົ້າໃຈ ໃສ່ລູກຊ່ວຍເຫຼືອ ໂອ້ຍ ຢ່າມາຢູ່ ເຂົ້າກິນແບບຂາດພໍ່ກໍໄດ້ ໂດຍ ຢ່າງສາມເທົ່າ ຢ່າມັນ ເນາະ ວາສະໜາໂດຍມັນລະລູກເອີຍ ບັກຫຼານນີ້ກໍໃຫ້ໃຫຍ່ໄວໆ ຊ່ອຍພໍ່ ໃຫຍ່ແລ້ວຢ່າປະພໍ່ເດີ ໂດຍ ຢ່າຖິ້ມພໍ່ເດີລະ ໂອ້ຍ ດີຕົນລາວ ພໍ່ຄືຜູ້ໃຫ້ເກີດເຮົາ ຖ້າເຮົາບໍ່ມີພໍ່ ເຮົາກໍບໍ່ມີ ເຮົາກໍບໍ່ໄດ້ເກີດ ແມ່ນບໍ່? ໂດຍ ຊິທຸກກະຢ່າພໍ່ເຮົາ ພໍ່ຜູ້ອື່ນລວຍກະຢ່າເພິ່ນ ລູກຢ່າພໍ່ ຢ່າໜ້າກໍພໍໄດ້ກິນແຮງລູກ ໃຄໄດ້ຜູ້ຫາເງິນຕື່ມ ເນາະ ໃຫຍ່ມາກກໍອາຍຸພໍ່ 30-40 ກໍຍັງໄຄ ອັນນີ້ພໍ່ເຖົ້າແລ້ວ ອັນນີ້ໝູ່ໜ້າບໍ່ໄດ້ເດ້ລູກຫຼານ ມາພີ້ຫຼ້າ ມາພີ້ ມາພີ້ໄປ ມາລູກມາ ມາພີ້ໄປຫຼ້າໄປ ມານັ່ງພີ້ມາລູກມາ ມາພີ້ຫຼ້າ ຊື່ຫຍັງນະ? ບຸນນາ ຮະ? ບຸນນາ ບຸນນາ ນັ້ນແຫຼະ ມັນດື້ ຫຼ້ານີ້ຊື່ຫຍັງເກາະ? ສຸພັດຕາ ສຸພັດຕາ ໂອ້ ຊື່ມ່ວນ ຊື່ມ່ວນ ສຸພັດຕາ ບຸນນາມາພີ້ ມາ ມາລູກ ມາຫາ ມາໄວ້ ລາວເວົ້າລາວເທິງໄດ້ບໍ່? ບອກບໍ່ໄດ້ເດ້ ບໍ່ ກໍບໍ່ໄດ້ເວົ້າລາວເທິງເດ້ ບໍ່ໄດ້ເວົ້າລາວເທິງເລີຍ ດີ ເກັ່ງໆ ນ້ອງຮຽນບໍ່? ບຸນນາຮຽນຢູ່ບໍ່? ຍັງ ປີໜ້າບໍ່ໄດ້ເຂົ້າມາ ປີໜ້າເນາະ ມາພີ້ໄວ້ຫຼ້າໄວ້ ເບິ່ງຊິເອົາໃຫ້ຜູ້ລະຈັກພັນເນາະ ໃຫ້ພີ່ນ້ອງ ນັ່ງຢູ່ ນັ່ງຢູ່ ນັ່ງຢູ່ດີໆ ນັ່ງເນາະ ນັ່ງຢູ່ ໃຫ້ພໍ່ແລ້ວ ໃຫ້ນ້ອງນຳບາດ ເງິນກໍບໍ່ຫຼາຍ ມີແຕ່ໃບພັນເນາະ ຜູ້ລະ 3000 ຊິເປັນຫຍັງເນາະ ອ້າຍກໍບໍ່ມີເດີ ອ້າຍກໍບໍ່ມີ ໃຫ້ພໍ່ແລ້ວ ມັນກໍມາດອກ ເນາະ ເອົາລະ ເອົານົມ ເອົາລະ ໃຫ້ນ້ອງນຳນີ້ ເບິ່ງອ້າຍຊິໃຫ້ນ້ອງ ເອົາລະ ນົມເອົາກັນ ນົມລູກ ຂອບໃຈເດີວ່າ ຊື້ໄດ້ຢູ່ບໍ່ຂະໜົມຊັ້ນນະ? ໄດ້ ແລ້ວມັນກໍມາດອກ ມາແລ້ວກໍໄດ້ ໄປທົ່ວເຂົາຢູ່ດອກລູກເອີຍ ມັນຫາທຸກແລ້ວກໍໄດ້ ນອນຢູ່ດອກ ມັນບໍ່ນັ້ນດອກ ເຮົາມາລັບກັນເປັນພໍ່ສາມີ ສຸພັດຕາກັບບຸນນຳບໍ່? ບຸນນາ ບຸນນາ ສຸພັດຕາກັບບຸນນາ ສຸພັດຕາ ບຸນນາ ຄິດຮອດແມ່ຢູ່ບໍ່ລະ? ຄິດຮອດບໍ່? ໂດຍ ມາລູກ ໂດຍ ເຫັນໜ້າແມ່ຢູ່ບໍ່? ເຄີຍເຫັນໜ້າແມ່ຢູ່ບໍ່? ບໍ່ເຫັນ ປີໃໝ່ກໍບໍ່ມາ ພໍມາຕອນ ມັນບໍ່ມາເລີຍ ເຫັນໜ້າແມ່ຈັກເທື່ອແລ້ວ? ແມ່ໄປ ບໍ່ເຫັນຈັກເທື່ອວ່າແມ່ລູກ ແມ່ໄປເຮັດວຽກ ແມ່ໄດ້ມາຫາຢູ່ບໍ່? ໄດ້ມາຫາຢູ່ ຈັກເທື່ອແລ້ວ? ບໍ່ຈື່ ບໍ່ມາຈັກເທື່ອແລ້ວ ຕ້ອງຖາມອ້າຍສຸພັດຕາ ແມ່ໄປທຳງານ ແມ່ໄດ້ມາຫາຢູ່ບໍ່? ມາຫາຈັກເທື່ອ? ສອງເທື່ອ ເທື່ອສອງເທື່ອປະມານນີ້ ມາປີກາຍນີ້ບໍ່? ໂອ້ ແລ້ວຝົນຕົກມາຕິດຕັບຄວັນແດງມາແດງງູຕາຍ ປົບຢູ່ນີ້ບໍ່ ຢູ່ບໍ່ໄດ້ ພາລູກລົງແນ່ ເນາະ ໂອ້ຍ ມັນອັນຕະລາຍ ພາໄປຟັງເພິ່ນ ຕາດິນຕົນເດ້ນະ ຍືດຍືດ ມັນບໍ່ທຳມະດາ ນ້ອງບຸນນາ ສຸພັດຕາ ສຸພັດຕາກັບບຸນນາ ຂໍໃຫ້ລູກ ຂໍຄວາມຊ່ວຍເຫຼືອນຳເພິ່ນແດ່ ຂະໜາດນີ້ ຈິງໆແລ້ວ ບັກຫຼ້າຢາກໄດ້ລົດຖີບບໍ່? ໂດຍ ໄດ້ລົດຖີບຄັນໜຶ່ງ ສອນນ້ອງໄປໂຮງຮຽນເນາະ ຢ່າປະຮຽນເດີ ໂດຍ ຢ່າປະເດີ ຄັນເຈົ້າຮຽນເກັ່ງ ບັດໃຫຍ່ຂຶ້ນມາເຈົ້າຊິໄດ້ມີວຽກດີໆ ເຈົ້າຊິໄດ້ເພິ່ງຕົວເອງໄດ້ ເຈົ້າຊິໄດ້ລ້ຽງພໍ່ລ້ຽງແມ່ໄດ້. ພັດເຈົ້າຮຽນໜັງສືເປັນ ອ່ານໜັງສືໄດ້ ຂຽນກໍໄດ້ ປາໂຕ ໄປເຮັດວຽກໝ່ອງໃດເຂົາກໍຮັບໄດ໋. ຖ້າເຮົາອ່ານໜັງສືບໍ່ໄດ້ ເຮັດຫຍັງກໍບໍ່ໄດ້ ເຂົາກໍບໍ່ຮັບເຮົາລະ ເຮັດວຽກ ເງິນເດືອນເຮົາກໍບໍ່ຫຼາຍ. ບັກຫຼ້າຍັງບໍ່ທັນຮຽນເນາະ ເນາະ. ໂດຍ ມາດູມາ ບໍ່ຫຼິ້ນລະ ບໍ່ຫຼິ້ນ ມັນເປື້ອນ. ໃຄ ແຖວນີ້ເຂົາກໍວ່າລາວລຸ່ມເບິດເນາະ. ດີ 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 ບໍ່ເປັນເດ້. ລູກມັນເວົ້າບໍ່ເປັນເດ້. ໂອ້ ເວົ້າບໍ່ເປັນ. ໂດຍ ໂດຍ ພໍ່ນີ້ເວົ້າບໍ່ເປັນ. ບໍ່ໄດ້ບອກຂອງເພິ່ນເທື່ອເດ້. ອ້າວ ພີ່ນ້ອງເອີຍ ມື້ນີ້ກໍຊິສ່ຳນີ້ກ່ອນເດີ ໃຫ້ພີ່ນ້ອງປ້າລຸງ ຈັ່ງໃດກໍເຫັນອົກເຫັນໃຈຫຼານນ້ອຍແດ່. ສ່ຳວ່າເມຍກໍໄປທຳງານກໍບໍ່ມາຈັກເທື່ອ ຕັ້ງແຕ່ເດືອນ 10 ລູກສອງຄົນກໍຢູ່ກັບພໍ່ຖ້າ. ເມຍນີ້ອາຍຸປະມານ 27 ປີ ຫ່າງກັນເກືອບວ່າ 30 ກວ່າປີ. ເອົາ ໃຫ້ພີ່ນ້ອງ ແຄ່ສ່ຳນີ້ກ່ອນ. ເອົາ ຂອບໃຈຫຼາຍໆ ພໍ່ເດີ ຂອບໃຈລະ. ບາຍບາຍຮັບ ບາຍບາຍ. ເກັ່ງ. ໂດຍ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນດີຕົນສົງສານແດ່ເດີ. ເບິ່ງສະພາບເຮືອນເພິ່ນ ໂອ້ຍ ໂດຍ.